ສະບາຍດີນະ. ມື້ນີ້ອາຈານຈະມາແນະນຳການສ້າງປະຕິທິນ ຫຼືວ່າການອອກແບບການເຮັດປະຕິທິນເນາະ ໂດຍໃຊ້ໂປຣແກຣມ ຫຼືວ່າແອັບແຄນວາເນາະ ເຊິ່ງເປັນໂປຣແກຣມຕົວນີ້ເດີນະ. ຕົວນີ້ນີ້ຈະເຮັດຢູ່ໃນຄອມ ຫຼືວ່າຢູ່ໃນໂທລະສັບກໍໄດ້. ຖ້າວ່າຢູ່ໃນໂທລະສັບນີ້ກໍດາວໂຫຼດແອັບທີ່ມີຊື່ວ່າແຄນວາມາຕິດຕັ້ງໃສ່ເຄື່ອງກ່ອນນະ ຫຼືວ່າຢູ່ໃນຄອມເຮົາຈະເຮັດຜ່ານເວັບໄຊຕົວນີ້ກໍໄດ້ເນາະ. ພິມຄຳວ່າ www ສາມໂຕ ແລ້ວກໍແຄນວາ ແລ້ວກໍເອັນເຕີເນາະ. ແອັບຕົວນີ້ຈະເປັນແອັບໃນການອອກແບບຕັດຕໍ່ຮູບພາບ ວິດີໂອຕ່າງໆນະ. ເຊິ່ງມັນຈະມີຫຼາຍແບບໃຫ້ເລືອກເນາະ ກໍລອງຄລິກເລືອກເຄື່ອງມືພວກນີ້ ຄືມັນຈະມີພວກໂຊຊຽວ ພວກວິດີໂອ ເວັບໄຊຕ່າງໆ ເຮັດໄດ້ຫຼາຍຢ່າງນະ. ແຕ່ທີ່ເຮົາຈະມາແນະນຳກັນໃນມື້ນີ້ກໍຄືເຮົາຈະເວົ້າເຖິງປະຕິທິນນະ. ນອກຈາກປະຕິທິນແລ້ວນະ ຄືມັນສາມາດອອກແບບ ເຮັດເມນູອາຫານຕ່າງໆ ກ່ຽວກັບສື່ສິ່ງພິມຕ່າງໆ ຫຼາຍຢ່າງນະ. ແຕ່ວ່າໃນນີ້ລົງປະຕິທິນ ເຂົ້າແອັບຕົວນີ້ນະ. ຕົວຢ່າງເຮົາຈະ ເລືອກເອົາປະຕິທິນ 2025 ນະ. ຖ້າວ່າຊອກບໍ່ເຫັນ ເຮົາກໍເສີດພິມຄຳວ່າຄາເລັນດາເນາະ. ເອົາຕົວ 2005 ຕົວຢ່າງນະ. ຄລິກເຂົ້າຄາເລັນດາ 2005 ເນາະ ແລ້ວມັນຈະມີແບບອອກມາ ມີຕົວຢ່າງ ຫຼືເອີ້ນວ່າເທັມເພລດເນາະ. ແຕ່ມັນຈະມີຢູ່ຫຼາຍຢ່າງ ແຕ່ໃນນີ້ມັນຈະມີຕົວຟຣີ ແລ້ວກໍຕົວໄດ້ເສຍເງິນນະ. ຕົວໃດທີ່ເປັນຕົວທີ່ໄດ້ເສຍເງິນ ມັນຈະຂຽນຄຳວ່າໂປຣເນາະ ແລ້ວກໍມີຮູບໄອຄອນເປັນມົງກຸດຕົວນີ້ນະ. ຕົວນີ້ຈະເປັນຕົວໂປຣ ຕົວນີ້ອາດຈະລະອຽດກວ່າ ແລະກໍງາມກວ່ານະ. ເຮົາລອງຄລິກເຂົ້າໄປເບິ່ງວ່າຕົວໂປຣມັນເປັນແນວໃດ ຫຼືວ່າໄດ້ເສຍເງິນເທົ່າໃດນະ. ເຮົາຈະມາກົດເຂົ້າຄຳວ່າໃຊ້ເທັມເພລດຕົວນີ້ນະ ມັນຈະມີຕົວໂດລາຢູ່ນີ້ເນາະ. ເທັມເພລດນີ້ມີອົງປະກອບແບບຊຳລະເງິນນະ ຄືຖ້າຜູ້ໃດໃຊ້ຕົວນີ້ຕ້ອງໄດ້ເສຍເງິນ. ສ່ວນຫຼາຍຈະເປັນພວກຮ້ານເນາະ ໂຮງພິມທີ່ຮັບອອກແບບໃຫ້ແກ່ລູກຄ້າ ຫຼືວ່າເຮັດຂາຍ ເຂົາອາດຈະໃຊ້ພວກທີ່ໄດ້ເສຍເງິນ ເພາະວ່າຕົວນີ້ຈະງາມກວ່ານະ. ເຮົາລອງຄລິກເຂົ້າໄປເບິ່ງວ່າໄດ້ເສຍເທົ່າໃດຕໍ່ 1 ເດືອນ ຫຼືວ່າ 1 ປີເດ້. ຢູ່ນີ້ເນາະ ນີ້ ຖ້າວ່າເຮົາຊື້ເປັນເດືອນນີ້ ມັນຈະແມ່ນ 15 ໂດນະ ແຕ່ຖ້າວ່າເລືອກເປັນປີນີ້ຈະແມ່ນ 120 120 ໂດລາຕໍ່ 1 ປີນະ. ອັນນີ້ແມ່ນເທັມເພລດທີ່ໄດ້ເສຍເງິນນະ. ແຕ່ໃນນີ້ເຮົາຮຽນຮູ້ ຫຼືວ່າເຮົາເຮັດຕົວຢ່າງຊື່ໆ ເຮົາຈະບໍ່ເອົາພວກນີ້ ເຮົາຈະໄປເລືອກພວກທີ່ທຳມະດາ ທີ່ມັນບໍ່ມີຄຳວ່າໂປຣ. ເຮົາຈະຕົວຢ່າງເອົາຕົວນີ້ເນາະ ຄລິກເຂົ້າໃສ່ ແລ້ວຢູ່ນີ້ເນາະ ມັນຈະມີຢູ່ 12 ເດືອນຢູ່ໃນດ້ານລຸ່ມຕົວນີ້. ອັນນີ້ເຮົາມາກົດເຂົ້າປຸ່ມປັບແຕ່ງເທັມເພລດນີ້ເນາະ ເອົາຕົວນີ້ ອາດຈະຊູມໃຫ້ນະ ປັບແຕ່ງເທັມເພລດນີ້ ກົດໃສ່. ສັງເກດເບິ່ງເນາະ ມັນຈະໂຫຼດ ຫຼືວ່າມັນຈະສ້າງມາແບບອັດຕະໂນມັດ ກໍຄືສັງເກດທີ່ແຖບດ້ານລຸ່ມຕົວນີ້ນະ ມັນຈະມີເດືອນ 1 ເດືອນ 2 ນີ້ ເດືອນ 3 ເດືອນ 4 ຕໍ່ໆມາ ຈົນຄົບ 12 ເດືອນນະ. ເວລາທີ່ເຮົາຕ້ອງການແກ້ໄຂ ເຮົາກໍຄລິກໃສ່ແຕ່ລະເດືອນນີ້ ແລ້ວກໍປັບແຕ່ງແກ້ໄຂຕາມຕ້ອງການ. ໃນນີ້ນະ ເຮົາຈະໄປເລີ່ມທີ່ເດືອນທຳອິດ ຫຼືວ່າເດືອນທີ 1 ຈະເປັນເດືອນມັງກອນນະ. ຕົວເລກ ຫຼືວ່າຂໍ້ຄວາມທີ່ມີຢູ່ນີ້ ຮູບພາບ ສາມາດປັບແຕ່ງແກ້ໄຂໄດ້ທັງໝົດນະ. ຕົວຢ່າງຕົວນີ້ ຖ້າເຮົາຈະພິມເປັນພາສາລາວນະ ເຮົາຈະປ່ຽນໃຫ້ເປັນລາວ ເຮົາກໍຂຽນໄປໃສ່ເນາະ ນະ ອາດຈະຂຽນວ່າມັງກອນຊື່ໆ ຫຼືວ່າເດືອນມັງກອນກໍໄດ້ເນາະ. ເດ້ ຫຼືວ່າຜູ້ໃດຈະຂຽນຕົວລາວປົນຕົວອັງກິດກໍໄດ້ນະ. ອັນນີ້ອາຈານຈະຊູມເຂົ້າມາເພື່ອໃຫ້ເຫັນຢ່າງຊັດເຈນນະ. Monday ນີ້ເຮົາປ່ຽນມາເປັນພາສາລາວ ເພາະວ່າເຮັດໃຫ້ຄົນລາວໃຊ້ນະ. ວັນຈັນ ຄລິກ ຫຼືວ່າດັບເບິນຄລິກໃສ່ຈຸດນັ້ນເນາະ ແລ້ວກໍສາມາດພິມໄດ້ເລີຍ. ກັບປ່ຽນແປງໄປເລື້ອຍໆເນາະ. ແລ້ວກໍຕົວເລກນີ້ ເຮົາກໍສາມາດປ່ຽນຟອນໄດ້ເນາະ. ຖ້າວ່າຕົວເລກມັນນ້ອຍເກີນໄປ ມັນຈະເບິ່ງຍາກແດ່ເນາະ. ເຮົາກໍມາປ່ຽນຟອນຢູ່ເທິງນີ້. ເຄື່ອງມືຢູ່ດ້ານເທິງນີ້ມັນກະຄ້າຍໆຄືກັບຢູ່ໃນໂປຣແກຣມ Word Excel PowerPoint ນະ. ມັນກະມີຕົວປ່ຽນຟອນ ຂະໜາດຂອງຂໍ້ຄວາມນະ, ປ່ຽນສີໃຫ້ເປັນຕົວເຂັ້ມນະ, ຕົວອຽງ, ຂີດກ້ອງນະ, ກະມີເຄື່ອງມືຫຼາຍໆຕົວຕໍ່ມາ. ອັນນີ້ອາຈານຈະປັບໃຫ້ເປັນປະມານ 50 ນະ, ໃຫ້ເປັນຕົວເລກໃຫຍ່ໆຂຶ້ນມາໂລດນະ ເພື່ອໃຫ້ມັນເບິ່ງງ່າຍ. ເວລາເຮົາຢູ່ໄກໆ ເຮົາກໍສາມາດເບິ່ງໄດ້ເນາະ ນະ. ຢູ່ເທິງນີ້ເນາະ. ຖ້າຜູ້ໃດຈະປ່ຽນເທື່ອລະຕົວກໍໄດ້ນະ ຫຼືເຮົາຈະເລືອກແລ້ວກໍປັບຂະໜາດບາດດຽວກໍໄດ້ເນາະ. ຄືຕົວຢ່າງ ໃນມື້ວັນອາທິດນີ້ນະ ສ່ວນຫຼາຍເຮົາເອີ້ນວ່າວັນ ສ່ວນຫຼາຍເຂົາຈະໃຫ້ຕົວນີ້ເປັນສີແດງນະ. ເຮົາກະຄລິກໃສ່ນະ ນີ້ເລືອກເອົາ ໂດຍການກົດປຸ່ມຊິບຄ້າງໄວ້ນະ ແລ້ວກະໄປຕິກໆ ຄລິກໆໃສ່ຕົວເລກທີ່ເຮົາຕ້ອງການ ແລ້ວກໍມາເລືອກສີນະ. ສີຈະເປັນຕົວ A ຕົວນີ້ ສີຂໍ້ຄວາມນີ້ນະ ເຄື່ອງມືຕົວນີ້ນະ. ເວລາເອົາເມົາສ໌ຈີ້ໃສ່ ມັນຈະມີຂໍ້ຄວາມອອກມາວ່າສີຂໍ້ຄວາມ ຫຼືວ່າຖ້າເປັນພາສາອັງກິດມັນຈະບອກວ່າ font color ນະ. ເຮົາກໍເລືອກໃຫ້ເປັນສີແດງ ປັບ ມາ ແລ້ວກໍມາສັງເກດເບິ່ງນະ ເດ້ ວັນອາທິດເຮົາໄດ້ສີແດງພ້ອມກັນທັງໝົດແລ້ວນະ. ອັນນີ້ແມ່ນການປ່ຽນບາດດຽວ ຫຼືວ່າປ່ຽນພ້ອມກັນ. ເວລາຈະປ່ຽນຟອນ ປ່ຽນຂະໜາດກໍຄືກັນນະ. ຖ້າຢາກໃຫ້ມັນໄວຂຶ້ນນີ້ ເຮົາກໍເລືອກກ່ອນ ແລ້ວກໍມາຕັ້ງຄ່າຄັ້ງດຽວ ກົດປັບ ເຫັນບໍ່ ນີ້ ມັນຈະໄວເນາະ. ອັນນີ້ແມ່ນການອອກແບບ ຫຼືວ່າການສ້າງປະຕິທິນແບບອັດຕະໂນມັດ. ຕົວອື່ນຄືກັນ ເມື່ອກີ້ນີ້ແມ່ນອາຈານແນະນຳແບບການແປງເທື່ອລະຕົວນະ. ບັດນີ້ສາມາດເລືອກໄດ້ໂດຍການກົດປຸ່ມຊິບຄ້າງໄວ້ເດີ. ຖ້າບໍ່ກົດນີ້ມັນອາດຈະບໍ່ໄດ້ເນາະ. ແບບນີ້ ມີຈັກຕົວທີ່ຕ້ອງການເລືອກກະເລືອກພ້ອມກັນໝົດເລີຍ ແບບນີ້. ແຕ່ຢ່າລືມກົດປຸ່ມຊິບຄ້າງໄວ້ເນາະ, ຖ້າບໍ່ຊັ້ນນີ້ມັນຈະບໍ່ໄດ້ເລືອກ. ຄືກັນນະ. ຖ້າຢາກໃຫ້ເຮັດວຽກທີ່ໄວຂຶ້ນກໍເລືອກພ້ອມກັນນະ ແລ້ວກໍມາປັບຂະໜາດບາດດຽວກັນເລີຍ ປັບ ນານ. ບັດນີ້ເຮົາກໍຊູມອອກນະ. ອນນີ້ຕົວເລກຈະເປັນຕົວໃຫຍ່ໆ ເບິ່ງງ່າຍນະ. ວັນນີ້ກໍຄືກັນ ຖ້າຕ້ອງການປັບຂະໜາດຟອນໃຫ້ໃຫຍ່ຂຶ້ນກໍປັບໄດ້ນະ. ອັນນີ້ອາດຈະເອົາປະມານ 30 ຊະນະ. ແຕ່ຖ້າ 30 ແລ້ວມັນຫາກເກີນມາແນວນີ້ ເຮົາກໍຕ້ອງດຶງ ຕົວໃດທີ່ເປັນຂໍ້ຄວາມທີ່ຍາວ ຕ້ອງໄດ້ປັບຫຍັບອອກມາໜ້ອຍໜຶ່ງ. ສາມາດຍ້າຍໄດ້ເນາະ. ວັນອາທິດເດ້. ສີພື້ນກໍປ່ຽນໄດ້ນະ. ໂຕເສັ້ນຂີດຂັ້ນຕົວນີ້ກໍປ່ຽນຂະໜາດຟອນ ຫຼືວ່າປ່ຽນໃນຮູບແບບເສັ້ນກໍໄດ້ເນາະ ເປັນແບບຈ້ຳໆກໍໄດ້ນະ. ນີ້ ປັບຕົວນີ້ຂະໜາດໃຫ້ໃຫຍ່ຫຼືນ້ອຍເນາະ. ແຕ່ຄັນໃຫຍ່ໂພດ ໜາໂພດ ມັນກໍບໍ່ງາມ ເອົາພໍປະມານ ປະມານນີ້. ຕົວອື່ນກໍຄືກັນ ຕົວນີ້ຈະເປັນເສັ້ນຂີດຂັ້ນເພື່ອໃຫ້ມັນເບິ່ງງ່າຍຊື່ເນາະ. ເອົາປະມານ 8 ເດ້ ຫຼືວ່າຈະເລືອກໃນຮູບແບບອື່ນກໍໄດ້ເນາະ. ບາດນີ້ມາເວົ້າເຖິງຮູບພາບຕົວນີ້. ຮູບພາບຕົວນີ້ເຮົາສາມາດລົບຖິ້ມ ແລ້ວກໍເອົາຕົວໃໝ່ເຂົ້າມາໄດ້ນະ. ບາດນີ້ຕ້ອງການລຶບ ເຮົາມີແຕ່ຄລິກໃສ່ຮູບຕົວນີ້ນະ ແລ້ວກໍສັງເກດ ຈະມີເຄື່ອງມືຖັງຂີ້ເຫຍື້ອຕົວນີ້ນະ. ກົດໃສ່ຕົວນີ້ແລ້ວມັນຈະລຶບຮູບພາບຕົວນີ້ຖິ້ມໄປ ປັບ ເຫັນບໍ່? ມັນຈະເຫຼືອແຕ່ພື້ນທີ່ເປົ່າວ່າງນະ. ໃນນີ້ສີແບັກກຣາວຕົວນີ້ກໍປ່ຽນໄດ້ໂດຍການໃຊ້ເຄື່ອງມືໃນແຖບເບື້ອງຊ້າຍນະ. ເຫັນບໍ່? ມັນຈະມີເຄື່ອງມືຫຼາຍຢ່າງ ດີໄຊນະ ອົງປະກອບ ຂໍ້ຄວາມ ແບຣນ ອັບໂຫຼດນະ. ອັບໂຫຼດກໍຄືອັບໂຫຼດຮູບພາບມາປະກອບໃສ່ເຄື່ອງມື. ເຮົາລອງຄລິກໆໃສ່ເບິ່ງວ່າເຄື່ອງມືຈະເປັນແບບໃດນະ. ຕົວຢ່າງວ່າເຮົາຕ້ອງການເພີ່ມຈຸດໃດໜຶ່ງນະ. ຕົວຢ່າງວ່າອົງປະກອບນີ້ມັນມີຫຍັງແດ່? ມັນມີຂອບ ມີລູກສອນ ມີຕາລາງ ເຫັນບໍ່? ວົງກົມນະ. ນີ້ ຕ້ອງການຕົວໃດມາປະກອບໃສ່ ເຮົາກໍເລືອກໄດ້ເນາະ. ແຕ່ຈຳນວນໜຶ່ງອາດຈະເປັນຕົວໂປຣເດີ ບາງຢ່າງອາດຕ້ອງໄດ້ເສຍເງິນນະ. ຖ້າຕ້ອງການຂຽນຂໍ້ຄວາມນະ ເຮົາກໍກົດເຂົ້າຕົວ T ຕົວນີ້ ຕົວ T ນີ້ນະ ມັນຈະມີຢູ່ດ້ານລຸ່ມວ່າຂໍ້ຄວາມ ກົດໃສ່ ແລ້ວເພີ່ມຫົວເລື່ອງນະ. ມັນຈະມີແບບໃຫ້ເລືອກອີກນະ. ແຕ່ຖ້າບໍ່ເອົາພວກນີ້ ເຮົາກໍເພີ່ມຕົວໃໝ່ເຂົ້າມາກໍໄດ້ນະ. ນີ້ຕົວຢ່າງນະ ຂໍ້ຄວາມທີ່ເຮົາເພີ່ມມານີ້ ເຮົາກໍສາມາດແກ້ໄຂໄດ້ນະ. ອາດຈະຂຽນຊື່ ຂຽນຫ້ອງການໃສ່ ແລ້ວແຕ່ນະ ແລ້ວແຕ່ທີ່ເຮົາຕ້ອງການ. ສົມມຸດເຮົາຈະຂຽນຄຳວ່າ ຕົວຢ່າງນະ ເຮົາອາດຈະຍ້າຍໄປໄວ້ດ້ານເທິງບໍ ເປັນປະມານນີ້ນະ. ແຕ່ວ່າຕົວເດືອນມັງກອນນີ້ ຖ້າວ່າມັນໃຫຍ່ໂພດ ເຮົາກໍປັບຂະໜາດລົງ ເອົາປະມານນີ້ ປະມານນີ້ກໍພໍນະ. ຍ້າຍຂໍ້ຄວາມໄປໃສ່ຈຸດທີ່ເຮົາຕ້ອງການ. ສີຟອນ ສີຂໍ້ຄວາມປ່ຽນໄດ້ນະ. ເລືອກສີໄດ້ຕາມຕ້ອງການ. ປຶບ ບັດນີ້ເຮົາຈະເອົາຮູບພາບມາປະກອບໃສ່ ເຂົ້າໄປທີ່ອັບໂຫຼດນະ ອັບໂຫຼດ ຕົວນີ້ນະ ແລ້ວກໍມາຫາຄຳວ່າຮູບພາບ ຈະອັບໂຫຼດວິດີໂອ ຫຼືວ່າສຽງມາປະກອບກໍໄດ້ເນາະ. ແຕ່ໃນນີ້ເຮົາຈະເວົ້າເຖິງຮູບພາບ ເຂົ້າໄປທີ່ອັບໂຫຼດໄຟລ໌ຢູ່ເທິງນີ້ ນີ້ ຕົວນີ້ນີ້ແມ່ນເຮົາຈະເຂົ້າໄປອັບໂຫຼດຮູບທີ່ເຮົາໄດ້ກຽມໄວ້ຢູ່ໃນເຄື່ອງຂອງເຮົານະ ອາດຈະແມ່ນໃນໂທລະສັບ ຫຼືວ່າໃນຄອມກໍຄືກັນນະ. ແຕ່ໃນນີ້ອາຈານຈະຕົວຢ່າງເອົາຮູບຕົວນີ້ທີ່ໄດ້ເອົາເຂົ້າມາແລ້ວ ຄລິກໃສ່ເນາະ ນີ້ ເອົາຮູບພາບມາວາງໃສ່ຈຸດທີ່ເຮົາຕ້ອງການ. ສຳລັບຮູບຕົວນີ້ກໍສາມາດຕັດໄດ້ເຊັ່ນກັນ ໂດຍໃຊ້ເຄື່ອງມືຄຣອບຢູ່ເທິງນີ້ ຕົວນີ້ ໃຊ້ເຄື່ອງມືຕົວນີ້ນະ. ອາຈານພະຍາຍາມອະທິບາຍຊ້າໆ ແລ້ວກໍຊູມເຂົ້າມາໃຫ້ເຫັນໄດ້ຢ່າງຊັດເຈນ. ເອົາເບິ່ງຕາມ ເຮັດຕາມແລ້ວກໍໄດ້ເນາະ ຄຣອບ ອັນນີ້ສາມາດຕັດສ່ວນໃດໜຶ່ງໄດ້ເນາະ ນະ ອາດຈະຕັດດຶງມາຈາກເຈມາກໍໄດ້ ນີ້ ຫຼືວ່າຍ້າຍຕົວຮູບນະ ປະມານນີ້. ແຕ່ວ່າຕ້ອງການຂະຫຍາຍຮູບພາບ ປະມານນີ້. ການປັບຮູບວາງຮູບກໍບໍ່ໃຫ້ ຄືຕ້ອງປັບຮູບໃຫ້ມັນສົມສ່ວນນະ ບໍ່ໃຫ້ຍືດຮູບຍາວເກີນໄປ ຫຼືວ່າມັນກວ້າງເກີນໄປນະ. ເອົາຕາມຄວາມຈິງນະ. ຕົວຢ່າງ ຖ້າວ່າຕ້ອງການຂຽນຊື່ໃສ່ນະ ຂຽນຊື່ໃສ່ ເຮົາກໍເພີ່ມຂໍ້ຄວາມເຂົ້າມາ. ຕົວຢ່າງນະ ຖ້າວ່າເປັນນາງແບບນະ ນາງແບບກໍຂຽນຊື່ໃສ່ ຕົວຢ່າງເດີ. ເອົາເປັນຕົວທຳມະດາ ຂະໜາດປະມານ 40 ພໍອ່ານໄດ້ເນາະ. ນີ້ ຫຼືຈະເອົາຮູບພາບແບບບຸກຄົນ ຫຼືວ່າເປັນແບບທຳມະຊາດມາໃສ່ກໍໄດ້ເນາະ. ຕອນນີ້ນີ້ຕົວຢ່າງເຮົາສາມາດປັບແຕ່ງແກ້ໄຂໄດ້ໜ້າທີໜຶ່ງ ຫຼືວ່າເດືອນທີໜຶ່ງແລ້ວນະ. ເດືອນທີສອງ ຫຼືວ່າເດືອນກຸມພານະ ສັງເກດຢູ່ໃນດ້ານລຸ່ມນີ້ ຕົວນີ້ເຮົາແກ້ໄຂໄປແລ້ວ ປັບແຕ່ງໄປແລ້ວ. ຕໍ່ມາຕົວນີ້ນະ ເຮົາກໍມາຄລິກໃສ່ເດືອນທີສອງ ມັນຈະບອກວ່າ February ນະ. ເຮົາອາດຈະລົບຖິ້ມ ແລ້ວກໍຂຽນພາສາລາວໃສ່ນະ. ຮູບພາບ ອັນນີ້ຕົວຢ່າງຮູບຈະມີຢູ່ສອງຮູບນະ. ເຮົາອາດຈະໃສ່ສອງຮູບທີ່ແຕກຕ່າງກັນໃສ່ກໍໄດ້ ຫຼືວ່າຈະລົບຖິ້ມແລ້ວກໍໃສ່ຮູບດຽວກໍໄດ້ ແລ້ວແຕ່ນະ. ສຳລັບການແກ້ໄຂໜ້າຕໍ່ໆໄປ ຫຼືວ່າເດືອນຕໍ່ໆໄປກໍຄືກັນນະ ທຸກຢ່າງຄືກັນກັບເດືອນທີໜຶ່ງເລີຍ. ປ່ຽນໄດ້ເນາະ ປ່ຽນຕົວໜັງສື ເສັ້ນຂອບ ຂໍ້ຄວາມ ຮູບພາບ ປ່ຽນໄດ້ເນາະ. ຕົວຢ່າງ ຖ້າວ່າເຮົາຕ້ອງການປ່ຽນສີພື້ນນະ ຫຼືເອີ້ນວ່າແບັກກຣາວນະ ເອົາຮູບພາບມາເປັນແບັກກຣາວກໍໄດ້ ຄືຕົວນີ້ ເຫັນບໍ່? ນີ້ ຮູບພາບຈະເຂົ້າໄປຢູ່ໃນເບື້ອງຫຼັງ ຕົວເລກຈະຢູ່ໃນເບື້ອງໜ້ານະ. ແບບນີ້ກໍໄດ້ເນາະ ຜູ້ໃດທີ່ຕ້ອງການເອົາຮູບພາບມາເປັນແບັກກຣາວ ແຕ່ຕ້ອງເລືອກເອົາຮູບພາບທີ່ມັນຕັດກັບຂໍ້ຄວາມ ຮູບພາບບາງຕົວຈະມີຄອບປີໄຣເນາະ. ຮູບພາບຕ້ອງເຂົ້າໄປຢູ່ໃນເບື້ອງຫຼັງ ແລ້ວຂໍ້ຄວາມຈະຢູ່ໃນເບື້ອງໜ້າ. ແຕ່ ຖ້າຮູບພາບບໍ່ໄດ້ຕັດກັບຂໍ້ຄວາມແລ້ວ ມັນຈະບັງຂໍ້ຄວາມຈຳນວນໜຶ່ງໄປນະ. ຕົວນີ້ນີ້ອາດຈະບໍ່ເປັນທີ່ບໍ່ເໝາະສົມພໍເທົ່າໃດ. ເຮົາອາດຈະປັບໃຫ້ມັນຢູ່ໃນຂ້າງໃດຂ້າງໜຶ່ງນະ. ແລ້ວເຮົາກໍໃຊ້ເຄື່ອງມືຕັດເອົາປະມານນີ້. ນີ້ ເຮົາອາດຈະເອົາປະມານນີ້. ຕອນນີ້ເຮົາໄດ້ຮູບມາປະກອບລະ. ຂໍ້ຄວາມຕົວອື່ນກໍຄືກັນນະ. ຢາກເພີ່ມອັນໃດເຂົ້າມາເສີມຕື່ມ ເປັນລວດລາຍບໍ ເປັນເອຟເຟັກຕ່າງໆ ເພື່ອໃຫ້ແບັກກຣາວມັນງາມຂຶ້ນ ກໍເຮັດໄດ້ເນາະ. ນີ້ ປ່ຽນຮູບແບບກໍໄດ້ເນາະ ເລືອກພວກ ນີ້ນະ ຖ້າວ່າເຮົາເຮັດທົດລອງ ຫຼືວ່າຮຽນຮູ້ຊື່ໆນະ ເຮົາກໍພະຍາຍາມຄລິກຊອກຫາເຄື່ອງມືຟຣີ ຕົວໃດທີ່ມັນຈະໄດ້ເສຍເງິນນະ ເຮົາກໍບໍ່ເອົານະ. ເຄື່ອງມືຕ່າງໆ ລອງຄລິກໆເບິ່ງ. ນະ ມີແບບໃຫ້ເລືອກອີກນະ ຫຼາຍຢ່າງ ເລືອກໄດ້ຕາມຕົວຢ່າງພວກນີ້ນະ. ອັນນີ້ເປັນການເລືອກ ຫຼືວ່າການດີໄຊປະຕິທິນແບບອັດຕະໂນມັດ ກໍຄືເນາະ ວັນທີເດືອນປີພວກນີ້ນີ້ ມັນຈະອັດຕະໂນມັດໃຫ້ຢູ່ແລ້ວເນາະ ແຕ່ມັນຈະຖືກຫຼືບໍ່ນະ ມັນຈະຖືກຕາມຕົວຈິງແທ້ໆບໍ່ ນັ້ນກໍຕ້ອງຂຶ້ນກັບການຕັ້ງຄ່າຕົວນີ້ ເວລາເນາະ ວັນທີເດືອນປີຕົວນີ້ ຖ້າຢູ່ໃນຄອມມັນຈະຢູ່ໃນແຈເບື້ອງຂວາດ້ານລຸ່ມສຸດເລີຍນະ. ຕົວປະຕິທິນຕົວນີ້ມັນຈະຂຶ້ນກັບເວລາຕົວນີ້ເດີ. ຖ້າວ່າໂມງເວລາໃນເຄື່ອງເຮົາບໍ່ຖືກນະ ຕົວເທິງກໍຈະບໍ່ຖືກຄືກັນນະ. ດັ່ງນັ້ນລະ ເວລາທີ່ເຮົາຈະເຮັດປະຕິທິນ ຄືຕ້ອງຕັ້ງຄ່າ ຕັ້ງເວລານະ ວັນທີເດືອນປີຂອງເຄື່ອງ ອາດຈະເປັນໂທລະສັບ ຫຼືວ່າຄອມພິວເຕີກໍຄືກັນ ໃຫ້ມັນຖືກຕ້ອງຕາມຕົວຈິງກ່ອນນະ. ສຳລັບເວລານີ້ ອາດຈະບໍ່ຖືກກໍບໍ່ເປັນຫຍັງ ແຕ່ສຳຄັນແມ່ນວັນທີເດືອນປີ ໃຫ້ມັນຕົງກັນ. ຖ້າມັນຕົງກັນແລ້ວ ຕົວນີ້ນະ ຕົວທີ່ມັນລັ່ນຂຶ້ນມານີ້ນະ ຕົວນີ້ກໍຈະຕົງກັນຢ່າງເປະໆໂລດ. ເຊື່ອໝັ້ນໂລດຕົວນີ້ນະ ຈະບໍ່ໄດ້ໄປດັດແປງແກ້ໄຂຫຍັງຕື່ມ. ຖ້າວ່າເຮົາເຮັດປະຕິທິນແບບເປັນຕົວເລກທຳມະດາ ແຕ່ຖ້າຜູ້ໃດຕ້ອງການເສີມ ຄືວັນພະວັນສິນນະ ຂຶ້ນຈັກຄ່ຳແຮມຈັກຄ່ຳ ອັນນັ້ນລະແມ່ນຕ້ອງໄດ້ໄປເສີມແຕ່ງຕື່ມນະ ອາດຈະໄປພິມເຂົ້າໄປໃສ່ ຫຼືວ່າຊອກຫາຮູບພະຮູບຫຍັງມາໃສ່ໃນມື້ວັນທີນັ້ນນະ ໜ້າວຽກກໍຈະຫຼາຍຂຶ້ນນະ. ແຕ່ຖ້າເຮັດກໍເຮັດໄດ້ເນາະ ມັນກໍບໍ່ໄດ້ຍາກນະ ແຕ່ມັນກໍຈະກິນເວລາເຂົ້າໄປຕື່ມ. ແຕ່ຖ້າພື້ນຖານເນາະ ລະແມ່ນມັນຈະປະມານນີ້ກໍໂອເຄແລ້ວເນາະ ສາມາດປຣິ້ນເຂົ້າມາໃຊ້ງານໄດ້ເນາະ ອາດຈະປຣິ້ນມານະ ເປັນຜົນງານ ຫຼືວ່າເອົາມາໃຊ້ໃນຫ້ອງຮຽນ ຫ້ອງການ ບໍລິສັດກໍໄດ້ນະ. ຫຼັງຈາກທີ່ເຮົາປັບແຕ່ງແກ້ໄຂໄປຕາມແຕ່ລະເດືອນຈົນຄົບ 12 ແລ້ວນະ ຄືເດືອນສຸດທ້າຍນີ້ມັນຈະເປັນເດືອນ 12 ນີ້ December ນີ້ ອັນນີ້ນະ ເມື່ອຄົບແລ້ວ ຫາກຕ້ອງການບັນທຶກ ຫຼືວ່າຕ້ອງການແຊໄປໃຫ້ຄົນອື່ນນະ ເອີ້ນວ່າເປັນການສົ່ງນະ ເຮົາອາດຈະເຂົ້າເຄື່ອງມືຕົວນີ້ ນີ້ ມັນຈະມີລູກສອນຂຶ້ນ ແລ້ວກໍມີຂໍ້ຄວາມວ່າແຊເນາະ ອາດຈະເປັນພາສາໄທ ຫຼືວ່າພາສາອັງກິດກໍຄືກັນ ແຊຄືກັນນະ. ກົດທີ່ປຸ່ມແຊ ຫາກຕ້ອງການຄັດລອກລິ້ງ ຫຼືວ່າກັອບປີ້ລິ້ງນະ ເຮົາກໍຄລິກເຂົ້າຕົວນີ້ເລີຍ ມັນຈະຕັດເອົາລິ້ງ ແລ້ວກໍໄປສົ່ງໄປຫາຜູ້ອື່ນໄດ້ເນາະ. ເວລາເຂົາກົດໃສ່ລິ້ງແລ້ວ ມັນຈະແລ່ນເຂົ້າມາຫາຕົວທີ່ເຮົາແກ້ໄຂຕົວນີ້ນະ. ເພາະວ່າຕອນນີ້ເຮົາຍັງເຮັດ ຫຼືວ່າຍັງແກ້ໄຂຢູ່ໃນເວັບໄຊຂອງເຂົາເນາະ. ຖ້າຕ້ອງການຄັດລອກລິ້ງ ຫຼືວ່າສົ່ງແບບເປັນລິ້ງກໍເຂົ້າຕົວນີ້, ແຕ່ຖ້າຕ້ອງການດາວໂຫຼດນະ ດາວໂຫຼດເຂົ້າມາໃສ່ເຄື່ອງຂອງເຮົາ ອາດຈະດາວໂຫຼດມາເປັນແບບຮູບພາບບໍ ເປັນແບບວິດີໂອ ໃຫ້ເຂົ້າຫາຕົວນີ້ເນາະ ດາວໂຫຼດນະ ຫຼືເຮົາເຮັດມາແລ້ວຕ້ອງການນຳສະເໜີເນາະ ເຮົາກໍກົດທີ່ຕົວພຣີເຊັນ ແລ້ວກໍເຜີຍແຜ່ລິ້ງນະ ແລ້ວກໍເບິ່ງຕົວອື່ນຕື່ມນະ. ນະ ຖ້າຕ້ອງການດາວໂຫຼດ ເຮົາກົດເຂົ້າຕົວນີ້ ແລ້ວມາໜ້າຕ່າງນີ້ນະ ມັນຈະມີຮູບແບບທີ່ມັນສາມາດດາວໂຫຼດໄດ້ ມັນຈະມີແບບເປັນມາດຕະຖານ PDF ນະ PDF ສຳລັບພິມ PPTX ຕົວນີ້ຈະເປັນຮູບແບບ PowerPoint. ຖ້າຜູ້ໃດກົດເຂົ້າຕົວນີ້ນະ ມັນຈະໂຫຼດ ຫຼືວ່າອັບໂຫຼດ ບໍ່ແມ່ນ ດາວໂຫຼດມາເປັນໃນຮູບແບບ PowerPoint ນະ. ຫຼັງຈາກດາວໂຫຼດແລ້ວ ມັນຈະເປັນນາມສະກຸນແບບ PowerPoint ແລ້ວສາມາດໄປປັບແຕ່ງແກ້ໄຂຢູ່ໃນໂປຣແກຣມ PowerPoint ຕໍ່ໄດ້ນະ. ຕົວທີສີ່ນະ ຕົວນີ້ຈະເປັນແບບວິດີໂອ ດາວໂຫຼດມາແລ້ວມັນຈະເປັນໄຟລ໌ແບບວິດີໂອ MP4 ນະ. ຕົວນີ້ຈະດາວໂຫຼດມາໃນຮູບແບບຮູບພາບແບບ JPEG ອັນນີ້ເປັນຮູບພາບຄືກັນ ນາມສະກຸນເປັນ PNG ນະ. ສ່ວນຕົວນີ້ກໍເປັນຮູບພາບຄືກັນ ໃນຮູບແບບເປັນ SVG. ສ່ວນໂຕລຸ່ມ ຫຼືວ່າໂຕທ້າຍສຸດ ມັນຈະເປັນຮູບແບບ GIF ເປັນພາບເຄື່ອນໄຫວໄດ້ນະ. ອັນນີ້ ອາຈານຈະແນະນຳເອົາໂຕຮູບພາບ ການດາວໂຫຼດເຮົາອາດຈະເອົາເປັນຮູບພາບ ຫຼືວ່າເປັນແບບ PDF ກໍໄດ້ ເພາະວ່າຕົວນີ້ນີ້ຂໍ້ຄວາມມັນຈະບໍ່ແຕກແລ້ວ ເພາະວ່າມັນໄດ້ບີບອັດໃຫ້ໄປເປັນຮູບພາບ ຫຼືວ່າໄປເປັນແບບ PDF ຕົວໜັງສືທີ່ເຮົາຂຽນໃສ່ນັ້ນມັນຈະບໍ່ແຕກອີກແລ້ວນະ ເຮົາສາມາດສັ່ງປຣິ້ນມາໄດ້ເລີຍ. ຕົວຢ່າງນະ ຕົວຢ່າງເອົາຕົວແບບ PDF ນະ ຕົວຢ່າງເດ້ ໃນນີ້ມັນຈະມີໃຫ້ເລືອກອີກນະ ແບບໃດນະ ຂອບ ໄລຍະຕັດຕົກນະ ເປັນແບບລົດໂຄງສ້າງ ລວມບັນທຶກ ແລ້ວໜ້າທີ່ເຮົາຈະດາວໂຫຼດໄດ້ນີ້ ມັນຈະມີຢູ່ໜ້າທີ 1 ຮອດ 12 ຫຼືວ່າ 12 ເດືອນນັ້ນເອງນະ. ແລ້ວກໍມາກົດປຸ່ມດາວໂຫຼດຢູ່ໃນດ້ານລຸ່ມນີ້ນະ ຕົວນີ້ເນາະ ກົດເຂົ້າປຸ່ມຕົວນີ້ ຄລິກເຂົ້າໃສ່ ມັນຈະທຳການດາວໂຫຼດຂຶ້ນມາ. ລໍຖ້າແປັບໜຶ່ງນະ ແລ້ວກໍມາຄລິກເປີດຕົວນີ້. ເດ້ ມັນຈະມາຕົວນີ້ ເຮົາກໍລອງຄລິກເບິ່ງເດ້ນະ ເຮົາໄດ້ລະ ປະຕິທິນ ນະ ເດືອນທີ 1 ເດືອນທີ 2 ນີ້ນະ ມັນກໍເຮັດເປັນໜ້າເປັນໜ້າແບບນີ້ມາເດ້. ຄືໜ້າອື່ນນີ້ເຮົາຍັງບໍ່ທັນແກ້ໄຂເນາະ ເຮົາຈະໄປຕົວຢ່າງແຕ່ໜ້າທີ 1 ເດືອນທີ 1 ມັງກອນ ກຸມພາ ເດ້ນະ ປະມານນີ້ກໍໂອເຄແລ້ວເນາະ ສຳລັບໃຊ້ໄວ້ໃນການເບິ່ງໃຫ້ຮູ້ວ່າ ວັນທີນີ້ຖືກມື້ວັນຫຍັງນະ ເດ້ ມັນກໍໂອເຄລະນະ ເຮັດປະມານສ່ຳນີ້ກໍໄດ້ແລ້ວ. ຢາກໃຫ້ງາມກວ່ານີ້ກໍຕ້ອງຂຶ້ນກັບສີມືນະ ຫຼືວ່າເອີ້ນວ່າເທັກນິກໃນການອອກແບບແກ້ໄຂຕ່າງໆ. ຫຼັງຈາກທີ່ເຮົາໄດ້ແລ້ວ ເຮົາກະຕ້ອງການປຣິ້ນມາເປັນເຈ້ຍ ກະສັ່ງປຣິ້ນໄດ້ເນາະ. ນີ້ ຖ້າວ່າຢູ່ໃນຮູບແບບ PDF ນະ ຕ້ອງການປຣິ້ນເລີຍ ກະຄລິກເຂົ້າໃສ່ເຄື່ອງພິມຕົວນີ້. ແລ້ວກໍມາເລືອກຍີ່ຫໍ້ຂອງເຄື່ອງປຣິ້ນນະ ວ່າຕ້ອງການກັອບປີ້ຈັກແຜ່ນ ສີຫຍັງ ຕັ້ງຄ່າເພີ່ມເຕີມນະ ໃຫ້ເປັນເຈ້ຍອີ່ຫຍັງກໍເລືອກໄດ້. ຫຼັງຈາກເລືອກແລ້ວ ກົດປຸ່ມປຣິ້ນຢູ່ໃນດ້ານລຸ່ມນີ້ນະ. ແຕ່ຖ້າເຮົາບໍ່ປຣິ້ນ ເຮົາຈະເຮັດໄວ້ເປັນໄຟລ໌ຊື່ໆກໍໄດ້ເນາະ ເຮົາກໍເກັບຮັກສາໄວ້. ໂອເຄເນາະ ມາຮອດນີ້ອາຈານຫວັງວ່ານ້ອງໆແຕ່ລະຄົນ ຫຼືວ່າຜູ້ທີ່ສົນໃຈເນາະ ເຂົ້າມາເບິ່ງ ເຮັດຕາມນີ້ເຮົາສາມາດເຮັດໄດ້ເນາະ ເຮັດຢູ່ໃນແອັບແຄນວາ ຫຼືວ່າເຮັດຜ່ານເວັບໄຊກໍໄດ້ເນາະ. ກະສ່ຳນີ້ກະຖືວ່າເປັນພື້ນຖານລະ ເປັນຂັ້ນຕອນທຳອິດ ເປັນພື້ນຖານໃຫ້ແກ່ຜູ້ທີ່ເລີ່ມຕົ້ນນະ ຮຽນຮູ້ ຫຼືວ່າສ້າງປະຕິທິນນະ. ຮູບນີ້ຢາກໃຫ້ງາມສ່ຳໃດນີ້ ຂຶ້ນກັບການຖ່າຍ ອາດຈະເປັນຮູບພາບນາງແບບ ນາຍແບບທີ່ໃຊ້ກ້ອງຄວາມລະອຽດສູງຖ່າຍມາ ແລ້ວກໍມີການຕົບແຕ່ງແກ້ໄຂເນາະ ໂດຍໂປຣແກຣມໂຟໂຕຊອບຕື່ມກໍແຮ່ງດີນະ. ແຕ່ອັນນີ້ເປັນການແນະນຳເບື້ອງຕົ້ນເນາະ ວ່າຂັ້ນຕອນໃນການແກ້ໄຂ ຫຼືວ່າການອອກແບບ ການສ້າງປະຕິທິນແບບອັດຕະໂນມັດ ລະແມ່ນເຮັດແນວໃດ. ກະຄວາມຈິງມັນກໍມີຫຼາຍໂປຣແກຣມນະ ຫຼາຍໂປຣແກຣມ ຫຼາຍແອັບທີ່ສາມາດເຮັດໄດ້ນະ ແຕ່ວ່າຕົວນີ້ກໍເປັນອີກຕົວໜຶ່ງທີ່ມັນງ່າຍໆ ອາຈານເອົາມາແນະນຳໃຫ້ແກ່ນ້ອງໆທຸກຄົນນະ. ຫວັງວ່າຜູ້ຊົມເບິ່ງຕາມນີ້ແລ້ວກໍຈະເຂົ້າໃຈ ແລ້ວກໍສາມາດເຮັດຕາມໄດ້ເນາະ. ຢ່າລືມກົດປຸ່ມ Subscribe ເດີ ຢ່າລືມກົດຕິດຕາມອາຈານແດ່ນະ. ຂອບໃຈ.